ສຳມະນາກອນຈາກຫ້າແຂວງພາກໃຕ້ໄດ້ຝຶກອົບຮົມຍົກລະດັບນັກເດີນສຳຫຼວດ ແລະ ນັກກວດກາຂັ້ນແຂວງ ສຳລັບການເກັບກຳຂໍ້ມູນ GIS ເພື່ອເປັນການກະກຽມໃຫ້ແກ່ການສ້າງແຜນທີ່ເຂດສຳຫຼວດ ສຳລັບການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ໃນປີ 2025 ນີ້. ໃນລະຫວ່າງວັນທີ 4 ຫາ 8 ມີນາ 2025 ສູນສະຖິຕິແຫ່ງຊາດໄດ້ຈັດຝຶກອົບຮົມໃຫ້ນັກເດີນສຳຫຼວດ ແລະ ນັກກວດກາຂັ້ນແຂວງ ສຳລັບການເກັບກຳຂໍ້ມູນ GIS ເພື່ອກະກຽມໃຫ້ແກ່ການສ້າງແຜນທີ່ເຂດສຳຫຼວດ ສຳລັບການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ທີ່ເມືອງວັງວຽງ ແຂວງວຽງຈັນ ເພື່ອສ້າງຄວາມຮູ້ຄວາມເຂົ້າໃຈໃຫ້ແກ່ນັກກວດກາ ແລະ ນັກເດີນສຳຫຼວດຂັ້ນແຂວງ ກ່ຽວກັບຄວາມໝາຍຄວາມສຳຄັນຂອງການເກັບກຳຂໍ້ມູນຈຸດທີ່ຕັ້ງຂອງບັນດາອາຄານ ແລະ ທີ່ຢູ່ອາໄສ ເພື່ອສ້າງເຂດສຳຫຼວດ ສຳລັບການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ, ໜ້າທີ່ຄວາມຮັບຜິດຊອບຂອງນັກກວດກາ ແລະ ນັກເດີນສຳຫຼວດຂັ້ນແຂວງ, ວິທີການ ແລະ ຂັ້ນຕອນໃນການຈັດຕັ້ງປະຕິບັດຂະບວນການເກັບກຳຂໍ້ມູນພາກສະໜາມ, ຝຶກອົບຮົມກ່ຽວກັບກອບແນວຄວາມຄິດ, ບັນດານິຍາມ ແລະ ວິທີການບັນທຶກ ໂດຍການນຳໃຊ້ແທັບເລັດດ້ວຍລະບົບ CAPI ໃຫ້ມີຄວາມເຂົ້າໃຈຢ່າງເລິກເຊິ່ງ ແລະ ເປັນເອກະພາບ, ສາມາດດຳເນີນການເກັບກຳຂໍ້ມູນສະໜາມສຳເລັດຕາມແຜນການທີ່ກຳນົດໄວ້. ປຶກສາຫາລື ແລະ ເປັນເອກະພາບກ່ຽວກັບແຜນການເກັບກຳຂໍ້ມູນຈຸດທີ່ຕັ້ງຂອງບັນດາອາຄານ ແລະ ທີ່ຢູ່ອາໄສໃນຕໍ່ໜ້າ. ຈຸດປະສົງຕົ້ນຕໍໃນການຝຶກອົບຮົມຂອງພວກເຮົາໃນຊຸດນີ້ ແມ່ນຈະເນັ້ນໃສ່ການຝຶກອົບຮົມໃຫ້ນັກເດີນສຳຫຼວດ ແລະ ນັກກວດກາຂັ້ນແຂວງ ໃນຂອບເຂດທົ່ວປະເທດ ທີ່ໄດ້ຮັບການແຕ່ງຕັ້ງມອບໝາຍເປັນນັກເດີນສຳຫຼວດ ຢູ່ໃນແຕ່ລະທ້ອງຖິ່ນນັ້ນເນາະ. ເຊິ່ງວ່າໃນຂະບວນການຝຶກອົບຮົມຂອງພວກເຮົານີ້ ກໍຊິກວມເອົາໝົດທຸກໆຂັ້ນຕອນ, ເລີ່ມຈາກການຝຶກອົບຮົມເລື່ອງຂັ້ນຕອນການດຳເນີນການສຳຫຼວດພາກສະໜາມເນາະ, ຕໍ່ກັບກອບແນວຄວາມຄິດ, ບັນດານິຍາມ ແລະ ວິທີການນຳໃຊ້ເທັມເພລັດຕ່າງໆ ໃນການແຕ້ມແຜນທີ່ເຂດສຳຫຼວດ, ແຕ້ມຈຸດທີ່ຕັ້ງອາຄານຕ່າງໆຫັ້ນ, ລວມທັງຂັ້ນຕອນໃນການລາຍງານຕ່າງໆ ຄົບຊຸດ, ຖືວ່າແມ່ນເປົ້າໝາຍໃນການຝຶກອົບຮົມຂອງພວກເຮົາໃນຊຸດນີ້. ການຝຶກອົບຮົມໃນຄັ້ງນີ້ໄດ້ກວມເອົາທຸກຂັ້ນຕອນຂອງການເກັບກຳຂໍ້ມູນ GIS ເພື່ອຮັບປະກັນເຖິງປະສິດທິພາບ, ປະສິດທິຜົນ ແລະ ໃຫ້ສຳເລັດຕາມແຜນການທີ່ກຳນົດໄວ້. ສິ່ງສຳຄັນແມ່ນຮຽກຮ້ອງໃຫ້ບັນດາສຳມະນາກອນໃຫ້ເອົາໃຈໃສ່ຮຽນຮູ້ ແລະ ສາມາດນຳໄປຈັດຕັ້ງປະຕິບັດຕົວຈິງໄດ້ໃນພາກສະໜາມຕາມການມອບໝາຍ ແລະ ຄວາມຮັບຜິດຊອບຂອງຕົນ, ໃຫ້ເອົາໃຈໃສ່ໃນການປະຕິບັດໂມງເວລາ, ໃຫ້ການປະກອບສ່ວນຕະຫຼອດໄລຍະການຝຶກອົບຮົມຢ່າງຕັ້ງໜ້າ ແລະ ມີຄວາມຮັບຜິດຊອບສູງ ເພື່ອໃຫ້ມີຄວາມເຂົ້າໃຈຢ່າງເລິກເຊິ່ງ ແລະ ເປັນເອກະພາບທີ່ສຸດ. ຄູຝຶກຂອງພວກເຮົາກໍໄດ້ມີວິທີການ, ມີບົດສອນທີ່ເປັນເອກະພາບກັນທົ່ວປະເທດເນາະ, ແລ້ວກໍມີບັນດານິຍາມ, ເນື້ອໃນອີ່ຫຍັງຕ່າງໆ, ພວກເຮົາກໍໄດ້ເອົາໃຈໃສ່ໃນການຖ່າຍທອດໂຕນີ້, ລວມທັງການເຮັດບົດຝຶກຫັດເນາະ, ໃຫ້ເຂົາເຈົ້າມີການເຮັດບົດຝຶກຫັດຫຼາຍໆ, ໃຫ້ເຂົາເຈົ້າມີການແລກປ່ຽນຄວາມຮູ້ເຊິ່ງກັນແລະກັນ, ແລ້ວກໍເອົາສິ່ງທີ່ເຂົາເຈົ້າພົບພໍ້ຈາກພາກສະໜາມ ຫຼືວ່າການເຮັດບົດຝຶກຫັດນັ້ນມາແລກປ່ຽນ, ແລ້ວກະໃຫ້ເຂົາເຈົ້າສາມາດເຂົ້າໃຈຕໍ່ກັບໜ້າວຽກເຮົາໄດ້ຢ່າງເລິກເຊິ່ງ, ແລ້ວກະສາມາດບັນລຸຈຸດປະສົງເປົ້າໝາຍເຮັດວຽກພາກສະໜາມໄດ້ 100%. ຄາດຫວັງຂອງພວກເຮົາກະ ໜຶ່ງ ກະຈະໄດ້ນຳເອົາເນື້ອໃນບົດຮຽນທີ່ທາງຄູຝຶກໄດ້ສິດສອນນີ້ເນາະ ລົງໄປຈັດຕັ້ງປະຕິບັດຕົວຈິງຢູ່ເມືອງຂ້າພະເຈົ້າຫັ້ນແຫຼະເນາະ ຄືເມືອງໂຕຍຫັ້ນ ແລ້ວກະໄປເກັບກຳຂໍ້ມູນ ແລ້ວກະໄປສ້າງຖານຂໍ້ມູນໃນການຈັດຕັ້ງປະຕິບັດ ເພື່ອເປັນຂໍ້ມູນຖານໃຫ້ແກ່ນັກເດີນສຳຫຼວດຕົວຈິງຫັ້ນແຫຼະເນາະ. ສຳລັບຄວາມຫຍຸ້ງຍາກ ຫຼືວ່ານັ້ນນະ ກໍມີຄວາມຫຍຸ້ງຍາກຫຼາຍ ເພາະວ່າມັນມີບ້ານໂຕພູ ອັນເຂດພູດອຍ ແລ້ວເຂດອັນນັ້ນແດ່ຫັ້ນນະ ມັນຍາກ ຍາມຝົນແຮງເຕັກ ບໍ່ໄດ້ເລີຍ ມີແຕ່ເອົາລົດຈັກໄປ ລາງເທື່ອກໍຍ່າງ ມີບ້ານສອງສາມບ້ານທີ່ວ່າຍາກທີ່ສຸດ. ຜົນປະໂຫຍດຈາກການນຳໃຊ້ເທັກໂນໂລຊີຂັ້ນສູງນີ້ເຂົ້າໃນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ແມ່ນໂອກາດຈະສ້າງລະບົບຖານຂໍ້ມູນພູມສາດແຫ່ງຊາດ ໂດຍການນຳໃຊ້ພາບດາວທຽມທີ່ມີຄວາມຊັດເຈນສູງ ໃນການເກັບກຳຂໍ້ມູນຈຸດທີ່ຕັ້ງຂອງບັນດາອາຄານ, ສິ່ງປຸກສ້າງຕ່າງໆ ທີ່ສາມາດກຳນົດແຜນທີ່ເຂດສຳຫຼວດທີ່ມີຄວາມຊັດເຈນໃນແຜນທີ່ເອເລັກໂຕຣນິກ ແລະ ມີລະບົບ GPS ທີ່ສາມາດນຳໃຊ້ໃນການເຂົ້າເຖິງເຂດສຳຫຼວດ ແລະ ອາຄານເປົ້າໝາຍທີ່ຈະສຳພາດໄດ້ຢ່າງຊັດເຈນ. ສູນສະຖິຕິແຫ່ງຊາດຂໍຢືນຢັນຄືນຄວາມມຸ່ງໝັ້ນໃນການນຳໃຊ້ເຕັກນິກ ແລະ ບຸກຄະລາກອນທີ່ມີຄວາມອຸທິດຕົນ ເພື່ອເກັບກຳຂໍ້ມູນທີ່ຊັດເຈນ, ເຊື່ອຖືໄດ້ ເພື່ອຜົນປະໂຫຍດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ.